ອ້ ອັນນີ້ເພິ່ນຊື້ໄປປະເທດເພື່ອນບ້ານເຮົາເນາະ ມາເອົາຕະຫຼາດຕົວນີ້ແລ້ວເພິ່ນໄປພຸ້ນເນາະ ຫຼືວ່າເອົາພຸ້ນມາຂາຍພີ້. ອັນນີ້ກຳລັງເລີ່ມຢູ່. ໂອ້ ຖົງເທົ່າໃດເບະ ມະເຂືອຮະ? 5,000 ບໍ່? ໂອ້ ມະເຂືອບ້ານເຮົາບໍ່? ໂອ້ ທຳມະຊາດເນາະ. ໂອ້ ເຈົ້າໜ້ອຍມາຊື້ຊ່ອຍ. ປານີ້ປານ້ຳຂອງເຮົາບໍ່? ໂລເທົ່າໃດ? 50. ໂອ້ ພໍກິນເດ້ພີ່ນ້ອງເອີຍ. ໂລ 50 ນີ້ຖືກຈັກບາດຫວາ? ບໍ່ຮອດ 100 ເນາະ ບໍ່ຮອດ 100 ບາດ ປະມານ 30 ປາຍບາດເນາະ. ເອີ ປະມານນັ້ນ. ໂອ້ ມື້ນີ້ຕະຫຼາດນັດເຮົານີ້ກໍປະມານ 9 ໂມງເດີ ເພິ່ນເລີກພີ່ນ້ອງ ປະມານ 9 ໂມງ ຫຼື 9 ໂມງເຄິ່ງ. ໝາກເງາະອັນນີ້ ໝາກເງາະບ້ານເຮົາກໍມີໃດ໋. ເອີ ໝາກເງາະບ້ານເຮົາກໍມີເນາະ ຫົວໜ້າເນາະ. ໝາກເງາະບ້ານເຮົາກໍມີໃດ໋. ນີ້ປ້າຍລາຄານີ້ ນີ້ ອັນນີ້ 5,000 ເພິ່ນວ່າໂລ 5,000 ພີ່ນ້ອງເນາະ. ໂອ້ ຫຼາຍ ເຄື່ອງປ່າຂອງດົງນີ້ຫຼາຍພີ່ນ້ອງເນາະ. ປ່ຽນພາບບັນຍາກາດ ອັນນີ້ເປັນບ້ານສັງ ເມືອງໂຄເຊບັ້ງໄຟພີ່ນ້ອງເນາະ. ເພິ່ນກໍມີຕະຫຼາດນັດແຫຼະເນາະ ແຕ່ວ່າໃຫຍ່ເຕີບຢູ່ເດ້ພີ່ນ້ອງ. ເພິ່ນເປີດວັນພຸດ ວັນສຸກເນາະ ສອງມື້. ໂອ້ ຄົນກໍຫຼາຍສົມຄວນຢູ່ພີ່ນ້ອງ ແນວກິນກໍຫຼາຍເນາະ. ໄສ້ກອກ ໂອ້ ຢູ່ໂຮງຮຽນເລີຍຕົວນີ້ ໂຮງຮຽນ ຫ້ອງການສຶກສາ ເອີ ຫ້ອງການສຶກສາເມືອງໂຄເຊບັ້ງໄຟເນາະ. ຫຼັງຫ້ອງການສຶກສາເນາະພີ່ນ້ອງເນາະ ຕະຫຼາດເພິ່ນຢູ່. ແມ່ນຫຍັງ ຊິເອົາຢາບໍ່ບັດນີ້? ຢາພື້ນເມືອງເນາະ. ໂອ້ ຢາພື້ນເມືອງມີຫຼາຍແນວເດ້ນີ້ ຢາຕົ້ມ. ເອີ ມັນເປັນຢາຜູ້ຍິງຫັ້ນນະ ຢາຜູ້ຍິງ ຕົ້ມຢາກິນຕ່າງນ້ຳ. ເອີ ໂອ້ ກວ້າງຢູ່ເນາະ ມັນຄົນເພິ່ນເລີ່ມບໍ່ທັນໄດ້ມຸງຫຼາຍ. ໂຕນີ້ຈະເປັນຮ້ານສິນຄ້າຫວຽດກໍມີເນາະ ໂສ້ງເສື້ອກໍຫຼາຍພີ່ນ້ອງ. ບາງເທື່ອກໍຊິຖືກຫຼືຊິແພງ ເປັນຕະຫຼາດນັດອາດຊິຖືກແດ່ເນາະ ເພາະວ່າຢູ່ຕະຫຼາດນັດເພິ່ນກໍແບບຂາຍອາທິດໜຶ່ງ 2 ວັນເນາະ ອາດຈະຖືກ. ຢູ່ເທິງພຸ້ນຈະເປັນບ້ານໂຄກເນາະ ເປັນອີກບ້ານໜຶ່ງເດ້ ມັນໃຫຍ່ເດ້ ບ້ານສັງເດ້. ໂອ້ ຈະເປັນບ້ານໂຄກ ເປັນບ້ານໂຄກເນາະ. ຂາຍເຝີ ຂາຍຂະໜົມ ເອີ ຂາຍແນວໃດຂະໜົມນີ້? ຫົກກ້ອນ 10 ພັນ. ເອີ ແຊບຢູ່ບໍ່? ພຸດກັບສຸກບໍ່? ທຸກວັນພຸດ ເອີ ທິດລະເທື່ອ ເອີ ຫົກກ້ອນ 10 ພັນບໍ່? ເອີ ຊື້ຊ່ອຍຫົກກ້ອນໄດ້ບໍ່? ເອົາຫົກກ້ອນ ເອົາຫົກກ້ອນ 10 ພັນ. ມື້ອື່ນຍ້າຍໄປບ້ານໃດ? ບ້ານຕຶງບໍ່? ບ້ານຍາງ ຮະ? ບ້ານຍາງ ເອີ ບ້ານຍາງເນາະ. ເອີ ມື້ອື່ນເພິ່ນຍ້າຍໄປບ້ານຍາງໃຫຍ່ບໍ່? ເອີ ມັນເປັນ ເອົາແມ່ພໍ່ບ້ານຂະໜົມມາ ພໍ່ບ້ານ ຊື້ຂະໜົມ. ເອີ ມັນເປັນຕະຫຼາດຊຸມຊົນ ແລ້ວເຂົາກໍຜັດປ່ຽນເນາະ. ເອີ ເທື່ອລະທິດ ເທື່ອລະທິດ ເອີ. ເຈ້ ຂອບໃຈຫຼາຍໆເດີເຈ້. ເອີ. ໂດຍ ຂອບໃຈຫຼາຍໆ. ຫຼາຍໆເດີ. ໂດຍ ໂດຍ ໂດຍ. ເພິ່ນຊື້ຂະໜົມຊ່ອຍແມ່ຄ້າ ຂະໜົມທອດ ຂະໜົມທອດ. ແມ່ຄ້າເພິ່ນກໍໃຈດີ ໄດ້ທັງເວົ້າທັງຫົວ ຍິ້ມເປີ້ຍ ຍິ້ມເປີ້ຍຢູ່. ໂອ້ ໜໍ່ໄມ້ກະແສນບ້ານເຮົາກໍມີພີ່ນ້ອງ. ໂຄງການຂອງ ຂະໜົມກໍຫຼາຍ. ຮ້ານເສື້ອຜ້າ. ໂອ້ ບ້ານສັງນີ້ກະມີຕະຫຼາດນັດ ມີຕະຫຼາດເກີດຂຶ້ນຫຼາຍເນາະ. ຜັກກໍຫຼາຍ. ກັບອອກເລີຍ ໃຫ້ມັນໄດ້ຄລິບເດີ ໃຫ້ມັນໄດ້ຄລິບ. ເຮົາຈະໄປເອົາໂຕດຳນາໃສ່ໂຕນັ້ນກໍໄດ້ ສອງ. ກັບແລ້ວບັດນີ້ເນາະ. ໂດຍ ໂດຍ ກັບແລ້ວ. ມື້ອື່ນພຸ້ນລະ. ກັບແລ້ວບໍ່ຫົວໜ້າ? ແມ່ນ ກັບແລ້ວ. ມື້ອື່ນບ້ານຍາງບໍ່? ແມ່ນ ບ້ານຍາງມື້ອື່ນ. ເຈີກັນຢູ່ບ້ານຍາງເດີເຮົາເດີ. ໂອ້ ເຄື່ອງພໍ່ເພິ່ນກໍ ເຄື່ອງເພິ່ນກໍ ພໍ່ເພິ່ນກໍກັບແລ້ວ ຫົວໜ້າເພິ່ນນີ້ເນາະ. ໂອ້ ຕະຫຼາດນັດມັນຖືກໄດ໋ ຖາມເພິ່ນໂລເທົ່າໃດຫາ ຫອຍແຄງບັດ ຢູ່ຕະ ອັນນີ້ຫອຍ ບ້ານເຮົາຢູ່ມັນໄກທະເລກໍມີ. ຮະ? ມັນເປັນຫອຍຄາງໄດ໋. ພໍ່ບ້ານເປັນຫອຍຄາງເດ້ ຫອຍຄາງກະ ຫອຍຄາງມັນກໍບໍ່ໄດ້ຢູ່ນ້ຳຈືດ ມັນຢູ່ນ້ຳເຄັມພຸ້ນເນາະ. ກະມັນ ແຕ່ວ່າຢ່າຄືຫອຍແຄງເນາະ. ຢູ່ລາວນ້ຳຈືດລະບໍ່ໄດ້ມີ ຢ່າຄືຫອຍແຄງ ເປັນຫອຍຄາງ. ໂອ້ ສິນຄ້າຫຼາຍສົມຄວນນີ້ເນາະ ຕະຫຼາດນັດເຮົານີ້. ເຂົ້າສຸກກໍມີບາດນີ້ເນາະ ໃຜທີ່ວ່າບໍ່ຢາກໜຶ້ງເຂົ້າໜຶ້ງນ້ຳກໍມີເຂົ້າສຸກພີ່ນ້ອງເນາະ ຕະຫຼາດໃຫຍ່ເຮົາ. ອັນນີ້ກໍຮ້ານບັກໃຫຍ່ເນາະພີ່ນ້ອງເນາະ. ໂອ້ ຄັກໆໆ ຊື້ຢາສູບກ່ອນ ເອົາຢາອັນນັ້ນສູບ ຊື້ຢາສູບດີກວ່າເຈ້ເອີຍ. ຊື້ຢາເຈເອັນສີຂາວນ້ອຍຫັ້ນມີບໍ່? ເອົາໄປເລີຍ. ຢາເຈເອັນຂາວນ້ອຍຊອງຂາວມີບໍ່ເຈ້? 60 ພັນລາວເອົາ. ມື້ອື່ນໄປບ້ານຍາງເນາະ ມື້ອື່ນເນາະ. ມື້ອື່ນໄປບ້ານຍາງ. ແກະມະນຸດຊອງນ້ອຍ ແກະຂາຍຢູ່ບໍ່? ແມ່ເທົ່າໃດ? ຊອງເທົ່າໃດ? ມີຢູ່ນະ ຢູ່ໃນລາວແກະ ແຕ່ລາວບໍ່ທັນໄດ້ອັນນັ້ນ. ໄປແລ້ວບໍ່? ພະຍາໄປແລ້ວບໍ່? ມາແປງຊື້ອັນນີ້ກ່ອນເດີ. ແມ່ 160,000 ບໍ່ ອັນນີ້ ຄ່າທອງນີ້ ໝົດເດີ ຍັງແຕ່ມ່ວງເດີ. ໂອ້ ມ່ວງມັນເປັນຢາຫອມ. ເວົ້າຮ້ານບັກໃຫຍ່ ບໍ່ມີຊອງຂາວກໍງຶດເລີຍເນາະ. ທ່າແຂກມາຂາຍດີເດ້ ທ່າແຂກເດ້. ແມ່ນວ່າແມ່ເຊັດຜູ້ບ້ານເຂົາກໍມີອັນນີ້ນະ. ຕະຫຼາດນັດບ້ານສັງ ເມືອງໂຄເຊບັ້ງໄຟນີ້ກໍໃຫຍ່ເດ້ພີ່ນ້ອງເອີຍ ແຕ່ເພິ່ນເປີດທິດລະເທື່ອເນາະ ເພິ່ນເປີດທິດລະເທື່ອ. ແນວໃດ ຊິຊື້ຫຍັງ? ຊິຊື້ຫຍັງ? ໄປຊື້ແຕ່ນັ້ນລະ. ໃຫຍ່ເຕີບ ໃຫຍ່ເຕີບ. ອັນນີ້ເພິ່ນຊື້ໄປຕະຫຼາດ ອັນ ໄປ ອັນນີ້ລົດຟຣີແລ້ວບັດນີ້ ເພິ່ນຊື້ໄປຕະຫຼາດ ອັນ ນັດໄທ ອັນນີ້ຮະ. ອັນນີ້ ຕະຫຼາດນັດບ້ານສັງ ເມືອງໂຄເຊບັ້ງໄຟ ເພິ່ນເປີດຢູ່ໃນທິດລະເທື່ອເນາະ ວັນພຸດພີ່ນ້ອງ. ໂອ້ ເຄື່ອງຫຼາຍເດີພີ່ນ້ອງເອີຍ ນີ້ ຢ່າລືມຢ່າພາດເດີ. ຜູ້ໃດຢາກມາກໍມາຊື້ໄດ້ເນາະ ເຄື່ອງກະລາຄາພໍຍ່ອມເຍົາເນາະ. ຕະຫຼາດນັດບ້ານສັງ ເມືອງໂຄເຊບັ້ງໄຟ ແຂວງຄຳມ່ວນ. ສິນຄ້າກໍຫຼາຍຢ່າງຢູ່ເດ້ ເຄື່ອງປ່າຂອງດົງເນາະ ຜູ້ຊິຊື້ໄປຝັ່ງນັ້ນກໍມີເນາະ. ນີ້ ສຳລັບຄລິບວິດີໂອນີ້ກໍຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ. ມາມື້ນີ້ກໍມາຕະຫຼາດນັດບ້ານສັງເນາະ ເມືອງເຊບັ້ງໄຟ ເມືອງໂຄເຊບັ້ງໄຟ ແຂວງຄຳມ່ວນ ພີ່ນ້ອງ. ເຮົາຈະປ່ຽນພາບບັນຍາກາດໃຫ້ພີ່ນ້ອງເບິ່ງເນາະ ແລ້ວໄປເຈີດຽວຢູ່ບ້ານຍາງເນາະ ເພິ່ນຈະໄປພຸ້ນ ທິດລະເທື່ອເພິ່ນເປີດ. ຄລິບນີ້ກະຂໍລາໝົດສູ່ຄູ່ສູ່ຄົນ ເພາະວ່າຕັດບັນຫານ້ຳຖ້ວມເນາະ ແຂວງຄຳມ່ວນເຮົາກໍເປັນຈຸດໜຶ່ງທີ່ວ່າເປັນນ້ຳຖ້ວມເປັນວົງກວ້າງເນາະ ສາມ ສີ່ ຫ້າ ຫົກໝູ່ບ້ານເນາະ ແຕ່ວ່າລົດລົງຫຼາຍແລ້ວພີ່ນ້ອງເນາະ. ໂຕນີ້ຈະເປັນຕົ້ນທາງອອກເນາະ ນີ້ເຂົ້າມາກະລ້ຽວຢູ່ຊ້າຍມືນີ້ເນາະ ທາງໂຕນີ້ມັນກະເປັນຕັດໄປບ້ານຫຼາຍໝູ່ບ້ານເນາະ ດົງຊອກ ໂພໄຊບໍ ຫຼືວ່າບ້ານສາງນາຄອມ ກະຖືວ່າສະດວກຫຼາຍຂຶ້ນ. ໜອງຟາງຊຽງແລກະໄດ້ລັດອອກໄປແຖວນັ້ນລະເນາະ ພີ່ນ້ອງເນາະ. ໂຕນີ້ກໍຄືເຂົ້າໜ້າຕະຫຼາດນີ້. ຄລິບນີ້ກະໄປກ່ອນໝົດສູ່ຄູ່ສູ່ຄົນ.